ສະບາຍດີ, ມື້ນີ້ຮັ່ງມີຈະພາທຸກທ່ານມາທຳຄວາມເຂົ້າໃຈກ່ຽວກັບຫຸ້ນ. ເຊິ່ງບັນດາທ່ານອາດຈະເຄີຍໄດ້ຍິນຄຳວ່າຫຸ້ນມາແລ້ວ, ແຕ່ອາດຈະຍັງບໍ່ເຂົ້າໃຈຢ່າງເລິກເຊິ່ງວ່າຫຸ້ນແມ່ນຫຍັງ, ມີຄຸນລັກສະນະຄືແນວໃດ, ແຕ່ລະປະເພດແຕກຕ່າງກັນຄືແນວໃດ. ມື້ນີ້ຮັ່ງມີມີຄຳຕອບມາໃຫ້. ເຮົາມາທຳຄວາມເຂົ້າໃຈກ່ຽວກັບຫຸ້ນກັນເລີຍ. ຫຸ້ນໝາຍເຖິງຫຼັກຊັບປະເພດໜຶ່ງ ທີ່ບໍລິສັດໃດໜຶ່ງອອກໃຫ້ແກ່ຜູ້ຖືຄອງ, ຜູ້ຖືຫຸ້ນຂອງບໍລິສັດໃດໜຶ່ງ ມີສິດໃນການຮຽກຮ້ອງສິດໃນຊັບສິນ ແລະ ຜົນຕອບແທນຈາກບໍລິສັດດັ່ງກ່າວ, ຫຼື ເວົ້າອີກຢ່າງໜຶ່ງວ່າ ຜູ້ຖືຫຸ້ນແມ່ນເຈົ້າຂອງບໍລິສັດ, ເຊິ່ງຄວາມເປັນເຈົ້າຂອງສາມາດວັດແທກໄດ້ຈາກສັດສ່ວນຂອງຫຸ້ນທີ່ຜູ້ຖືຫຸ້ນຖືຄອງຢູ່ ທຽບໃສ່ກັບຈຳນວນຫຸ້ນທັງໝົດຂອງບໍລິສັດ, ເຊິ່ງຈຳນວນຫຸ້ນທັງໝົດຂອງບໍລິສັດ ສາມາດຄິດໄລ່ໄດ້ດັ່ງນີ້, ຈຳນວນຫຸ້ນທັງໝົດເທົ່າກັບທຶນຈົດທະບຽນທັງໝົດ ຫານໃຫ້ມູນຄ່າຫຸ້ນກຳນົດ, ໃນນັ້ນ ທຶນຈົດທະບຽນແມ່ນມູນຄ່າຫຸ້ນທຶນທັງໝົດໃນບໍລິສັດໃດໜຶ່ງ ເຊິ່ງສາມາດຖືກນຳມາອອກຈຳໜ່າຍໄດ້ຕາມລະບຽບກົດໝາຍ. ມູນຄ່າຫຸ້ນກຳນົດ ຫຼື par value ແມ່ນມູນຄ່າທີ່ຖືກກຳນົດໄວ້ຢູ່ໜ້າໃບຫຼັກຊັບຕ່າງໆຢ່າງແນ່ນອນ, ເຊິ່ງເປັນມູນຄ່າເທົ່າໂຕ ຫຼື ສະເໝີໂຕຂອງຫຼັກຊັບໃດໜຶ່ງທີ່ຖືກອອກຈຳໜ່າຍໂດຍອົງກອນທຸລະກິດໃດໜຶ່ງ ໂດຍອີງຕາມປະເພດ, ຮູບການ ແລະ ຮູບແບບວິສາຫະກິດຕາມທີ່ລະບຸໄວ້ໃນກົດໝາຍວ່າດ້ວຍວິສາຫະກິດ. ຕົວຢ່າງ, ບໍລິສັດ ກຂຄ ຈຳກັດ ມີທຶນຈົດທະບຽນຢູ່ທັງໝົດ 500 ລ້ານກີບ. ຖ້າຫາກບໍລິສັດໄດ້ກຳນົດມູນຄ່າຫຸ້ນເປັນ 5,000 ກີບຕໍ່ຫຸ້ນ, ໝາຍຄວາມວ່າບໍລິສັດຈະມີຫຸ້ນຢູ່ທັງໝົດ 100,000 ຫຸ້ນ ແລະ ຜູ້ຖືຫຸ້ນຄົນໜຶ່ງຫາກຖືຫຸ້ນຢູ່ 10,000 ຫຸ້ນ, ໝາຍຄວາມວ່າຜູ້ຖືຫຸ້ນດັ່ງກ່າວມີຄວາມເປັນເຈົ້າຂອງ ແລະ ມີສິດໃນການຮຽກຮ້ອງຄືນຊັບສິນຂອງບໍລິສັດ ຄິດໄລ່ເປັນ 10% ຂອງຊັບສິນທັງໝົດ. ຜູ້ຖືຫຸ້ນຂອງບໍລິສັດຈະມີໂອກາດໄດ້ຮັບກຳໄລໃນຮູບແບບເງິນປັນຜົນຈາກການດຳເນີນງານທີ່ໄປໄດ້ດີຂອງບໍລິສັດ, ແຕ່ກໍມີໂອກາດຂາດທຶນໄດ້ເຊັ່ນກັນ ຫາກການດຳເນີນງານຂອງບໍລິສັດມີບັນຫາ. ສຳລັບການຖືຄອງຫຸ້ນ, ນອກຈາກຈະໄດ້ຮັບຜົນຕອບແທນໃນຮູບແບບເງິນປັນຜົນແລ້ວ, ນັກລົງທຶນຍັງສາມາດສະແຫວງຫາຜົນກຳໄລຈາກສ່ວນຕ່າງການປ່ຽນແປງຂອງລາຄາຫຸ້ນໄດ້ອີກ. ຕົວຢ່າງ, ທ້າວພູນຊັບຊື້ຫຸ້ນໃນລາຄາຫຸ້ນລະ 5,000 ກີບ ແລະ ຖືຄອງໄວ້ຮອດທ້າຍປີ. ບໍລິສັດດັ່ງກ່າວມີກຳໄລ ແລະ ໄດ້ແບ່ງເງິນປັນຜົນໃຫ້ 500 ກີບຕໍ່ຫຸ້ນ. ຕໍ່ມາເມື່ອບໍລິສັດທີ່ທ້າວພູນຊັບຖືຫຸ້ນຢູ່ ມີສັກກະຍະພາບ ແລະ ຄວາມສາມາດເຕີບໂຕທາງທຸລະກິດເພີ່ມຂຶ້ນ, ເຮັດໃຫ້ລາຄາຫຸ້ນທີ່ທ້າວພູນຊັບຊື້ໄວ້ມີລາຄາສູງຂຶ້ນເປັນຫຸ້ນລະ 6,000 ກີບ. ທ້າວພູນຊັບຈຶ່ງໄດ້ຕັດສິນໃຈຂາຍຫຸ້ນອອກ, ໝາຍຄວາມວ່າ ທ້າວພູນຊັບຈະໄດ້ຮັບຜົນຕອບແທນທັງໝົດ 1,500 ກີບຕໍ່ຫຸ້ນ, ເຊິ່ງໄດ້ມາຈາກເງິນປັນຜົນ 500 ກີບ ແລະ ສ່ວນຕ່າງການປ່ຽນແປງຂອງລາຄາຫຸ້ນ 1,000 ກີບນັ້ນເອງ. ຫຸ້ນທີ່ຮັ່ງມີກ່າວມານັ້ນໂດຍທົ່ວໄປແລ້ວ ແມ່ນປະກອບມີສອງປະເພດຄື ຫຸ້ນສາມັນ ແລະ ຫຸ້ນບຸລິມະສິດ, ເຊິ່ງມີສິດຄືກັນ ແລະ ແຕກຕ່າງກັນດັ່ງນີ້. ຫຸ້ນສາມັນແມ່ນຫຼັກຊັບປະເພດໜຶ່ງທີ່ອອກໂດຍບໍລິສັດທີ່ຕ້ອງການລະດົມເງິນທຶນຈາກປະຊາຊົນ, ເຊິ່ງຜູ້ຖືຄອງມີສິດເປັນເຈົ້າຂອງບໍລິສັດທີ່ອອກຫຼັກຊັບດັ່ງກ່າວຕາມອັດຕາສ່ວນທີ່ຕົນຖືຄອງ, ພ້ອມທັງມີສິດໃນການຄຸ້ມຄອງທາງດ້ານນະໂຍບາຍຕໍ່ບໍລິສັດດັ່ງກ່າວ, ດ້ວຍການອອກສຽງຕາມສັດສ່ວນທີ່ຕົນຖືຄອງ ເພື່ອຮ່ວມເປັນຜູ້ຕັດສິນໃນບັນຫາທີ່ສຳຄັນຂອງບໍລິສັດໃນກອງປະຊຸມຜູ້ຖືຫຸ້ນ ແລະ ຍັງມີສິດໄດ້ຮັບເງິນປັນຜົນບໍລິສັດທີ່ໄດ້ມາຈາກກຳໄລສ່ວນໜຶ່ງ ຫຼື ທັງໝົດຂອງບໍລິສັດດັ່ງກ່າວ ໂດຍການຕົກລົງເຫັນດີຂອງກອງປະຊຸມຜູ້ຖືຫຸ້ນ. ຫຸ້ນບຸລິມະສິດແມ່ນຫຼັກຊັບປະເພດໜຶ່ງທີ່ຄ້າຍຄືກັບຫຸ້ນສາມັນ, ພຽງແຕ່ວ່າບໍ່ມີສິດລົງຄະແນນສຽງໃນກອງປະຊຸມຜູ້ຖືຫຸ້ນ. ແນວໃດກໍຕາມ, ໃນກໍລະນີທີ່ບໍລິສັດຖືກຍຸບ ຫຼື ລົ້ມລະລາຍ ແລະ ມີການຂາຍຊັບສິນຂອງບໍລິສັດເພື່ອຊຳລະໜີ້ສິນ, ຜູ້ຖືຄອງຫຸ້ນບຸລິມະສິດຈະໄດ້ຮັບສິດໃນການຮັບເງິນຊຳລະຄືນກ່ອນຜູ້ຖືຄອງຫຸ້ນສາມັນ. ເຖິງວ່າຫຸ້ນຈະເປັນຫຼັກຊັບປະເພດໜຶ່ງທີ່ໜ້າສົນໃຈໃນການລົງທຶນ, ແຕ່ກໍມີຄວາມສ່ຽງ, ເຊິ່ງຜົນຕອບແທນຈາກການລົງທຶນໃນຮູບແບບເງິນປັນຜົນ ແລະ ສ່ວນຕ່າງການປ່ຽນແປງຂອງລາຄາຫຸ້ນຈະສູງ ຫຼື ຕ່ຳນັ້ນກໍຂຶ້ນຢູ່ກັບຜົນການດຳເນີນງານຂອງບໍລິສັດນັ້ນ ແລະ ສະພາບເສດຖະກິດໃນແຕ່ລະໄລຍະ, ລວມທັງສະຖານະການຊື້ຂາຍໃນຕະຫຼາດຫຼັກຊັບ. ມາຮອດນີ້ຫວັງວ່າທຸກທ່ານຈະເຂົ້າໃຈຢ່າງເລິກເຊິ່ງກ່ຽວກັບຫຸ້ນແລ້ວ, ດັ່ງນັ້ນຮັ່ງມີຂໍຝາກໄວ້ກັບອີກປະໂຫຍກໜຶ່ງທີ່ນິຍົມກ່າວກັນໃນການລົງທຶນນັ້ນກໍຄື ການລົງທຶນມີຄວາມສ່ຽງ, ຜູ້ລົງທຶນຕ້ອງສຶກສາຂໍ້ມູນກ່ອນການລົງທຶນ. ເຊິ່ງທັງໝົດທີ່ກ່າວມານີ້ແມ່ນຄັດຈາກປຶ້ມເປີດໂລກແຫ່ງການລົງທຶນຕອນ ຮູ້ຈັກການລົງທຶນໃນຫຸ້ນ. ສຳລັບທ່ານໃດທີ່ສົນໃຈຂໍ້ມູນເພີ່ມຕື່ມ ກໍສາມາດອ່ານເພີ່ມໄດ້ທີ່ປຶ້ມເຫຼັ້ມດັ່ງກ່າວ. ຂໍໃຫ້ທຸກທ່ານຈົ່ງເພີດເພີນມ່ວນຊື່ນກັບການສ້າງຄວາມຄ້ຳຄູນພູນຊັບໃຫ້ກັບຊີວິດທ່ານດ້ວຍການລົງທຶນໃນຫຸ້ນ, ແລ້ວເຮົາມາພົບກັນອີກຄັ້ງໃນຕອນຕໍ່ໄປ. ສຳລັບຕອນນີ້ຂ້າພະເຈົ້າ ຮັ່ງມີ ຂໍກ່າວຄຳວ່າ ສະບາຍດີ.